ເນາະ. ອີຫຍັງອັນນີ້? ນ້ຳ. ນ້ຳ. ໂດຍ. ເອົ້າ ຄືມີໂອມີຫຍັງຄັກແນ່ ນ້ຳກິນບໍ່? ໂດຍ. ໂອ້ ເບິ່ງຫັ້ນພີ່ນ້ອງເອີຍ. ເອົານ້ຳມາແຕ່ໃສ ອັນມາກິນນີ້? ຢູ່ຫ້ວຍລຳບໍ່ ເນາະ. ໃຫ້ນ້ອງເພິ່ນພາຂຶ້ນເບິ່ງເຮືອນກ່ອນເນາະ. ນີ້ ອຶບ ລຸບ ຕຶບ ຕັບ ໃສເບິ່ງພີ່ນ້ອງເອີຍເນາະ. ໂອ້ ໄກ່ຂຶ້ນມາສະເມື່ອລະ. ຈັ່ງພໍລາວຈັ່ງວ່າບໍ່ກ້ານອນແລ້ວອັນນີ້ເນາະ. ໂອ້ ໂອ້ ໂຕ ແມ່ເສຍ ພໍ່ເອົາເມຍໃໝ່ ພີ່ນ້ອງເອີຍ ກະ ເນາະ ເປີດພາບມາກະພົບພໍ້ກັບຕົ້ນງິ້ວພີ່ນ້ອງເອີຍເນາະ ກຳລັງເປັນດອກອອກຜົນເນາະ. ຖືວ່າເປັນຕົ້ນງິ້ວ ຖືວ່າເປັນຕົ້ນທີ່ວ່າປະຈຳເນາະ ປະຈຳຊາດກະແມ່ນອີກຢ່າງໜຶ່ງອັນນີ້ພີ່ນ້ອງເອີຍ ເພາະວ່າຕົ້ນງິ້ວນີ້ ທາງພໍ່ແມ່ເນາະ ຕັ້ງແຕ່ອີ່ປຸອີ່ປູ້ພຸ້ນແຫຼະພີ່ນ້ອງເອີຍ ເພິ່ນກະໃຊ້ຕົ້ນງິ້ວນີ້ເປັນທີ່ຫາໃຍເນາະ ໃຍໝອນພີ່ນ້ອງເອີຍ. ເອົາເຮັດໝອນເຮັດເສື່ອເນາະ ເອົາເປັນຜ້າເປັນແພນີ້ແຫຼະວ່າຊັ້ນຊະ ເປັນງິ້ວເນາະ ກະຖືວ່າຜົນປະໂຫຍດຫຼາຍຢ່າງ. ເສື້ອຜ້າໜ້າແພທີ່ເຮົານຸ່ງເຮົາໃຊ້ນີ້ກະ ຕົ້ນກຳເນີດມາກະຍ້ອນນວນງິ້ວນີ້ແຫຼະວ່າຊັ້ນຊະພີ່ນ້ອງເອີຍ ເປັນຝ້າຍເນາະ ແລ້ວກະຕຳເປັນຝ້າຍເປັນແພໄປວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ກະວ່າກັນໄປເນາະ. ກ່ອນອື່ນພີ່ນ້ອງເອີຍເນາະ ມື້ນີ້ທາງບ່າວຈັນກະມາຮອດຈອດເຖິງເນາະ ບ້ານນາຄຳໃຕ້ອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ກ່ອນອື່ນກໍຕ້ອງກາບທັກທາຍເນາະ ສະບາຍດີພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ຂອບມຸກຂອບໃຈເນາະ ພໍ່ແມ່ພີ່ນ້ອງ ບໍ່ວ່າທາງຝັ່ງໄທ ຫຼືວ່າຝັ່ງລາວ ຝັ່ງຕ່າງປະເທດເນາະ ທີ່ວ່າໃຫ້ກຽດຕິດຕາມເຄສຂອງນ້ອງລີ ພີ່ນ້ອງເອີຍເນາະ. ກະຖືວ່າລົ້ນຫຼາມເນາະ ໃຫ້ກຳລັງໃຈນ້ອງເພິ່ນ ເພາະວ່າເປັນເຍົາວະຊົນຍັງນ້ອຍພີ່ນ້ອງເອີຍເນາະ. ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າພີ່ນ້ອງເອີຍເນາະ. ຫຼາຍຄົນກະສົງສານ ຢາກປິ່ນຢາກປົວນ້ອງເພິ່ນ ຢາກໃຫ້ມັນຫາຍເຊົາເນາະ ເພື່ອຊິໃຫ້ນ້ອງເພິ່ນກະໃຊ້ຊີວິດຕໍ່ໄປພີ່ນ້ອງເອີຍ. ນີ້ຖ້າເຮົາປະປ່ອຍລະເລີຍໄວ້ແບບນີ້ ໂອກາດນ້ອງເພິ່ນຈະເປັນໜັກ ຫຼືວ່າເປັນຫຼາຍກວ່ານີ້ມີຫຼາຍວ່າຊັ້ນພີ່ນ້ອງເອີຍເນາະ. ດ້ວຍຄວາມທີ່ວ່າຄອບຄົວຂອງນ້ອງເພິ່ນກະພໍ່ແມ່ເນາະ ແມ່ເສຍ ພໍ່ກະເອົາເມຍໃໝ່ພີ່ນ້ອງເອີຍເນາະ. ຖືວ່າໜ້າສົງສານ ໜ້າສົງສານເນາະ ສຳລັບສ່ວນໂຕຂອງບ່າວຈັນນະພີ່ນ້ອງເອີຍເນາະ. ກະຂອບມຸກຂອບໃຈເບິດສູ່ຄູ່ສູ່ຄົນທີ່ຮ່ວມດ້ວຍຊ່ວຍກັນເນາະ. ຕອນນີ້ພີ່ນ້ອງເອີຍເນາະ ຖາມທາງທີມງານ ຫຼືວ່າທາງບ່າວລີ ບ່າວຕຽງ ແລ້ວກະຊິມີຢູ່ສາມຄົນ ຕອນນີ້ທີ່ວ່າມີງົບສົມທົບໃນການຮັກສານ້ອງເພິ່ນເນາະ ພີ່ນ້ອງເນາະ. ລ່າສຸດນີ້ກະຍອດຂະຫຍັບຂະເຍີ້ນຂຶ້ນເລື້ອຍໆເນາະ. ແລ້ວກະຊິຫາມື້ວັນເວລາເໝາະໆ ພີ່ນ້ອງເອີຍ ຈັ່ງຊິໄດ້ພານ້ອງເພິ່ນຂ້າມນ້ຳຂອງເນາະ ໄປຮັກສາຢູ່ໝ່ອງມັນສຸດພຸ້ນແຫຼະພີ່ນ້ອງເອີຍເນາະ. ຖ້າຂຶ້ນຊື່ວ່າຝັ່ງໄທແຫຼະ ຄືວ່າສຸດເນາະພີ່ນ້ອງເນາະ ການແພດ ການປິ່ນປົວວ່າຊັ້ນຊະ. ແລະທີ່ນີ້ກ່ອນຊິໄປນີ້ ເຮົາກະຢາກໃຫ້ມີງົບວ່າຊັ້ນຊະພີ່ນ້ອງເອີຍເນາະ ມີທຶນ ຊຶ່ງຕອນນີ້ເນາະ ໄດ້ຖາມທາງບ່າວລີເປັນຍອດໃຫຍ່ໆ ພີ່ນ້ອງເອີຍເນາະ. ບ່າວລີນັ້ນມີຢູ່ 16,000 ເນາະ. ທາງບ່າວຕຽງກະຮູ້ສຶກວ່າມີຢູ່ 5 ລ້ານກີບ ກະຊິຕີໄປປະມານ 9,000 ເນາະ 8,000 9,000 ບາດ. ແລ້ວກະທາງບ່າວບຸນສາລະວັນເພິ່ນກະມີ 3,200 ວ່າຊັ້ນພີ່ນ້ອງເອີຍເນາະ. ລວບລວມລວມກັນເຂົ້າໄປແລ້ວນີ້ ກະຊິຕົກຢູ່ເກືອບ 40,000 ເນາະ 40,000 ກວ່າບາດພີ່ນ້ອງ 40,000 50,000 ນີ້ແຫຼະເນາະ. ກະຖືວ່າຍອດພຽງພໍຢູ່ສຳລັບເບື້ອງຕົ້ນເນາະ. ເຮົາຈະບໍ່ພາໄປອັນມຸ່ງຂອນແກ່ນໂລດພີ່ນ້ອງເອີຍ ເພາະວ່າເຮົາຊິເວົ້າກັບທີມງານກັນນີ້ວ່າຊິພາກັນລະດົມກັນ ແລະ ຊິພາກັນນ້ອງເພິ່ນຂ້າມໄປຕວດເບິ່ງຢູ່ມຸກກ່ອນເນາະ ພໍເຮົາຮູ້ວ່າກ້ອນເນື້ອມັນເປັນຈັ່ງໃດ ສາມາດຜ່າຕົງຜ່າຕັດໄດ້ບໍ່ ຖ້າແພດໝໍເພິ່ນຢູ່ນີ້ເຮັດໄດ້ບໍ່ ເຮົາກະຊິທຳການຮັກສານ້ອງເພິ່ນຢູ່ມຸກດາຫານນີ້ພີ່ນ້ອງເອີຍເນາະ ຈັ່ງບໍ່ໄດ້ເດີນທາງໄກວ່າຊັ້ນຊະ. ກະຖືວ່າຫ່າງຫາຍກັນດົນນານເດ້ພີ່ນ້ອງເອີຍເນາະ ກັບເຂດປິ່ນປົວເນາະ. ຖືວ່າຫຼັງຈາກທີ່ມີກະແສໂຈມຕີພວກເຮົາເນາະ ພານ້ອງວັນໄຊເພິ່ນໄປຮັກສາທີ່ສີນະຄະລິນແຫຼະພີ່ນ້ອງເອີຍເນາະ. ຈາກນັ້ນມາພວກເຮົາກະບໍ່ໄດ້ຮັບເຄສແບບນີ້ນະ ເພາະວ່າມັນກະເປັນສອງແງ່ສອງມຸມພີ່ນ້ອງເອີຍ ມອງເຮົາເນາະ ມອງເຮົາວ່າເປີດຮັບບໍລິຈາກລອຍເນາະ ບໍ່ມີມູນນິທິວ່າຊັ້ນຊະພີ່ນ້ອງເອີຍ ກະບໍ່ມີເນາະໂຕນີ້ເນາະ. ແຕ່ວ່າແລ້ວແຕ່ຜູ້ໃຈບຸນເພິ່ນເນາະ ທາງເຮົາກະໄດ້ແຕ່ເປັນກະບອກສຽງໃຫ້ວ່າຊັ້ນຊະເນາະ. ກະເອົາພີ່ນ້ອງເອີຍເນາະ ຖ້າມັນຜິດມັນບໍ່ຖືກກົດລະບຽບກົດໝາຍເນາະ ກະຕ້ອງກາບຂໍໂທດຂໍອະໄພເດີເນາະ ທາງຝັ່ງໄທພີ່ນ້ອງເອີຍເນາະ. ໂດຍເຈດຕະນາພວກເຮົາກະມີຢາກແຕ່ຢາກຊ່ອຍວ່າຊັ້ນຊະ ບໍ່ໄດ້ມີເຈດຕະນາອື່ນເນາະ ຂໍແຕ່ວ່ານ້ອງເພິ່ນຫາຍເພິ່ນເຊົາພີ່ນ້ອງເອີຍ. ເອົາ ມື້ນີ້ກະເຂົ້າມາຢ້ຽມມາຢາມຖາມຂ່າວເບິ່ງອີກພີ່ນ້ອງເອີຍເນາະ ເພື່ອທາງຊ່ອງຂອງບ່າວຈັນເນາະ ເພື່ອຜູ້ໃຫຍ່ໃຈດີຈະມອງເຫັນເປັນກະບອກສຽງອີກກະບອກສຽງໜຶ່ງພີ່ນ້ອງເອີຍເນາະ. ຊ່ອຍນ້ອງເພິ່ນເນາະ ເພາະວ່າເຫັນແລ້ວກະ ໂອ້ຍ ມື້ກ່ອນນະພີ່ນ້ອງເອີຍເນາະ ຜະລຶກອີ່ຫຼີ ມັນປູດເປັນກ້ອນເນື້ອແລ້ວພີ່ນ້ອງ. ຖ້າຍົກອອກໄປຫັ້ນກໍຄືຊິສະດວກສະບາຍນະ ໃນການໃຊ້ຊີວິດຂອງນ້ອງເພິ່ນວ່າຊັ້ນຊະ. ໄປພີ່ນ້ອງ ມື້ນີ້ເຂົ້າມາທັກມາຖາມນ້ອງເພິ່ນຕື່ມເນາະ ຢູ່ບ້ານນາຄຳໃຕ້ ເມືອງອາດສະພັງທອງ ແຂວງສະຫວັນນະເຂດເດີພີ່ນ້ອງເອີຍ. ຕອນນີ້ເນາະ ອາກາດມື້ນີ້ຖືວ່າພັກຊຸ່ມຊຸ່ມເຢັນພີ່ນ້ອງເອີຍເນາະ ຖືວ່າເປັນຊ່ວງທ່ຽງເນາະ ວ່າຈັ່ງມາຊ່ວງທ່ຽງ ກຳລັງຊິເດີນທາງຂຶ້ນເຊໂປນເດ້ພີ່ນ້ອງເນາະ. ມື້ນີ້ຂຶ້ນໄປຊ່ອຍນ້ອງບຸດສະບາເນາະ ແລ້ວກະນ້ອງທິງ ນ້ອງງາມ ພີ່ນ້ອງເອີຍເນາະ ໃຫ້ຕາມຄຳຂໍວ່າຊັ້ນຊະ ພີ່ນ້ອງເອີຍ ຈາກ FC ເບິດສູ່ຄູ່ສູ່ຄົນເນາະ. ໂອ້ ຜູ້ນ້ອງເພິ່ນຢູ່ຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີນ້ອງ ນ້ອງອັນ ນ້ອງລອຍເນາະ ລອຍນ້ຳເນາະ. ໂດຍ. ຂໍຟັງສຽງແດ່ພີ່ນ້ອງເອີຍເນາະ ນ້ອງລອຍນ້ຳ. ນ້ອງຢູ່ບໍ່ມື້ນີ້? ເພິ່ນໄປຫຼິ້ນ. ເພິ່ນໄປຫຼິ້ນໄປແອ່ນໄວ້ຊີ້ ກໍບໍ່ໄດ້ເຈັບໄດ້ຫຍັງບໍ່ໃນນັ້ນ? ເພິ່ນກໍເຈັບຢູ່ ເພິ່ນຢາກໄປ ເນາະ ມັນເປັນເດັກນ້ອຍກຳລັງໄວຫຼິ້ນເນາະ. ໂດຍ. ພີ່ນ້ອງເອີຍ ໂອ້ ມາບໍ່ພໍ້ນ້ອງເພິ່ນຊະແລ້ວຊະມື້ນີ້ເນາະ. ໂດຍ. ພໍ້ແຕ່ນ້ອງລອຍຄືເກົ່າ. ຢູ່ກັບໃຜມື້ນີ້? ໂດຍ. ຢູ່ກັບພີ່ນາງ ແລ້ວກໍນ້າສາວ. ລືມເບິ່ງມື້ນັ້ນພີ່ນ້ອງເອີຍ ປະຕູບໍ່ໄດ້ມີບໍ່? ໂດຍ. ເອົ້າ ກາງຄືນກໍຍັງລົມຫຍັງກໍພັດແບບນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ເຮືອນຫຼັງໃຫຍ່ຢູ່ ແຕ່ວ່າຍັງບໍ່ແໜ້ນໜາເນາະ. ໂດຍ. ໂອ້ ເພິ່ນເຮັດແປກເດ້ພີ່ນ້ອງ ປະຕູຂຶ້ນທາງນີ້. ປົກກະຕິເພິ່ນບັນໄດຂຶ້ນທາງນີ້ບໍ່? ໂດຍ. ໂອ້ ມັນບັນໄດຂຶ້ນທາງນີ້. ເພິ່ນເຮັດຊົງແບບຊີ້ເດ້ພີ່ນ້ອງເອີຍເນາະ. ອີ່ຫຍັງອັນນີ້? ນ້ຳ. ນ້ຳ. ໂດຍ. ເອົ້າ ຄືມີໂອມີຫຍັງຄັກແນ່ ນ້ຳກິນບໍ່? ໂດຍ. ໂອ້ ເບິ່ງຫັ້ນພີ່ນ້ອງເອີຍ. ເອົານ້ຳມາແຕ່ໃສ ອັນມາກິນນີ້? ຢູ່ຫ້ວຍລຳບໍ່. ເອົາ ອັນໄປຕັກເອົາຢູ່ນ້ຳສ້າງບໍ່? ໂດຍ. ໂອ້ ເຈົ້າກິນນ້ຳ ຍັງກິນນ້ຳສ້າງຢູ່? ໂດຍ. ໂອ້ຍ ນຶກວ່າມັນເປັນຕຸກນ້ຳທີ່ວ່າມາອາບມາຫຍັງ ບໍ່ແມ່ນເນາະ ອັນໄວ້ກິນນີ້ບໍ່? ໂດຍ. ເອົ້າ ກາງຄືນມາປະໄວ້ແບບນີ້ ມັນບໍ່ຢ້ານຄົນເອົາຫຍັງ ມີຫຍັງມາຖິ້ມໃສ່ບໍ່? ເອົາລັອກໄວ້ເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ອັນເພິ່ນໃຊ້ກະຕຸກນ້ຳອັນນີ້ເນາະ. ໂດຍ. ອັນນີ້ນັ້ນເຈົ້າວ່າເຮືອນເຈົ້າແມ່ນບໍ່? ໂດຍ. ເບິ່ງໃຫ້ພີ່ນ້ອງເອີຍເນາະ ນີ້ ອັນນີ້ນະເປັນເຮືອນກັບລູກກັບຜົວບໍ່? ເຮືອນແຕ່ພໍ່ແຕ່ແມ່. ອໍ ເຮືອນພໍ່ເຮືອນແມ່ເຈົ້າ. ໂດຍ. ອັນເຮືອນຫຼັງນັ້ນເຮືອນພໍ່ເຖົ້າບໍ່? ໂດຍ. ອັນບໍ່ແມ່ນເຮືອນເຈົ້າ ແຕ່ວ່າໄປຢູ່ພຸ້ນເນາະ. ໂດຍ ໄປຢູ່ພຸ້ນ ເພາະວ່າບໍ່ກ້າຢູ່ ມັນມ້າງ ມັນເພໝົດແລ້ວ. ເພາະວ່າຂຶ້ນໄປແລ້ວມັນເຮັດກຳປຶງ ແລ້ວກະພໍ່ເຖົ້າບໍ່ໃຫ້ນອນ. ປະກອບກັບອັນລູກຜົວກໍບໍ່ຢູ່ແດ່ເນາະ. ໂດຍ. ຖ້າລູກຖ້າຜົວມາແລ້ວກໍຍັງວ່າຢູ່ກັບລູກກັບຜົວເນາະ. ໂດຍ. ພີ່ນ້ອງເອີຍ ເຮືອນຫຼັງໃຫຍ່ຢູ່ເດ້ເນາະ. ໂດຍ. 12 ຕົ້ນບໍ່ໄດ້ນີ້ພີ່ນ້ອງເອີຍເນາະ ສາມ ສີ່ 12 12 ຕົ້ນ ຫຼັງບັກໃຫຍ່ຢູ່ ແຕ່ວ່າ ໂດຍ. ບໍ່ແໜ້ນໜາເນາະ ບໍ່ ໂດຍ ອັນນັ້ນພີ່ນ້ອງເອີຍ ຜາ ເປັນຜາໄມ້ກະຈາດ ມັນກະຜຸກະພັງວ່າຊັ້ນຊະເນາະ. ໂດຍ. ເຮືອນແຕ່ພໍ່ແຕ່ແມ່ແຕ່ກີ້ພຸ້ນ. ໂດຍ. ອັນເຈົ້າເວົ້າມື້ນັ້ນວ່າພໍ່ເຈົ້າກັບແມ່ເຈົ້ານັ້ນ ແມ່ນະເສຍເນາະ. ໂດຍ. ເພິ່ນເສຍໄດ້ຈັກປີແລ້ວນ້ອງ? ໄດ້ 4-5 ປີແລ້ວ. ພໍ່ເຈົ້າອັນໄປເອົາເມຍໃໝ່ຈັກປີແລ້ວ? ເພິ່ນໄປປະມານໄດ້ປີປາຍແລ້ວ. ເນາະ ປັດຈຸບັນກໍຢູ່ແຕ່ອ້າຍນ້ອງຊຸມເຈົ້າບາດນີ້ ໂດຍ ເນາະ. ພີ່ນ້ອງເອີຍ ລູກຜົວກໍບໍ່ຢູ່ຊ້ຳບາດນີ້ ໂດຍ ເຮັດຈັ່ງໃດການໃຊ້ຊີວິດເນາະ. ໂດຍ. ລູກ ເຮັດວ່າລູກຄືບໍ່ເຫັນ? ເພິ່ນນອນ. ນອນແຫຼະ. ໂດຍ. ລ້ຽງງ່າຍຢູ່ເດ້ພີ່ນ້ອງເອີຍເນາະ. ຂຶ້ນເບິ່ງໄດ້ບໍ່ ເຮືອນເຈົ້າ ພາຂຶ້ນເບິ່ງໄດ້ບໍ່? ໄດ້. ມັນເປັນນີ້ໄດ໋ ຄືວ່າ ໂດຍ ເນາະ ຄືວ່າບໍ່ກ້ານອນນະ. ໂດຍ. ອໍ ເບິ່ງ ເບິ່ງ ເບິ່ງໃຫ້ພີ່ນ້ອງເອີຍເນາະ. ເອົາ ມາບໍ່ພໍ້ນ້ອງລີ ພີ່ນ້ອງເອີຍ ພໍ້ແຕ່ນ້ອງລອຍເນາະ. ນ້ອງລອຍນ້ຳເພິ່ນຊິພາຂຶ້ນ ໂອ້ ບັນໄດຍັງແບບນີ້ຢູ່ເດ້ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນພາຂຶ້ນເບິ່ງເຮືອນກ່ອນເນາະ. ອຶບ ລຶບ ຕຶບ ຕັບ ໃສເບິ່ງພີ່ນ້ອງເອີຍເນາະ. ໂອ້ ໄກ່ຂຶ້ນມາສະເມື່ອລະ. ຈັ່ງພໍລາວຈັ່ງວ່າບໍ່ກ້ານອນແລ້ວອັນນີ້ເນາະ. ມັນ ບໍ່ໄດ້ຂຶ້ນມາປັດສອງມື້ສາມມື້ ແນມທາງນີ້ທະລຸທາງນັ້ນເລີຍ ໂດຍ ພີ່ນ້ອງເອີຍເນາະ. ອັນນີ້ໄດ້ຊະນ້ອງ? ໄມ້ແປ້ນແຕ່ພໍ່ແຕ່ແມ່ຊື້ໄວ້ ເພິ່ນວ່າຊິເຂົ້າພາ ແລ້ວກໍແມ່ໂຊ ແລ້ວກໍບໍ່ໄດ້ເຂົ້າ. ມັນບໍ່ໄດ້ພໍໄດ້ຊ່ຳນີ້ເນາະ. ໂດຍ. ໄມ້ຜາເຮືອນນະພີ່ນ້ອງ ແມ່ປ່ວຍແມ່ໂຊ ແລ້ວກໍບໍ່ໄດ້ເຮັດຕໍ່ເລີຍ. ໂດຍ. ປັດຈຸບັນກໍເປັນ ຊິວ່າເຮືອນຮ້າງກໍແມ່ນໄດ໋ພີ່ນ້ອງເອີຍເນາະ. ໂດຍ ລາວ ໂອ້ຍ ແຕ່ວ່າຟືນໄຟມີເບິດເນາະ. ໂດຍ ກໍຕໍ່ລົງມາແຕ່ນຳພໍ່ເຖົ້າ. ນີ້ພີ່ນ້ອງເອີຍ ແປນເອີດເຕີດເຮືອນນ້ອງເພິ່ນເນາະ. ເອົາຊະພີ່ນ້ອງເອີຍເນາະ ມີແຕ່ພາກັນຢູ່ກັນຊົນກັນເຊົາຢູ່ນຳໝຸ່ງຫຼາຍຜູ້ຫຼາຍຄົນເນາະ. ໂດຍ. ມາຄົບລູກຄົບຜົວສາກ່ອນ ຈັ່ງພາກັນຢູ່ວ່າຊັ້ນຊະ. ໂດຍ. ເນາະ ເອົາ ພີ່ນ້ອງເອີຍເນາະ ມື້ນີ້ທາງບ່າວຈັນກະບໍ່ໄດ້ວ່າມາແຈ້ງຂ່າວຄາວອີ່ຫຍັງດອກພີ່ນ້ອງເອີຍເນາະ ມາເປັນກະບອກສຽງອີກກະບອກສຽງໜຶ່ງເນາະ ໃຫ້ກັບນ້ອງລີ ຊຶ່ງເປັນນ້ອງສາວຂອງນ້ອງລອຍເນາະ. ຖ້າສົມມຸດວ່າພານ້ອງເພິ່ນໄປນີ້ ໃຜລະຊິໄປນຳນ້ອງ ພາໄປປິ່ນປົວນີ້ນະ? ບາງທີກະພໍ່ເຖົ້າ ຫຼືວ່າຊິໄປບອກພໍ່ເພິ່ນ. ອໍ ພໍ່ເຈົ້ານີ້ບໍ່? ໂດຍ. ສົມມຸດວ່າເຈົ້າເດ້ຊັ້ນ ມີຄົບແລ້ວບໍ່ ອັນເອກະສານໄປໄທໄປຫຍັງໄດ້ແລ້ວບໍ່? ບໍ່ມີ. ບັດສຳມະໂນມາຫຍັງມີແລ້ວບໍ່? ມີໝົດແລ້ວ. ໄດ້ຢູ່ຊັ້ນເນາະ ໄດ້ຢູ່ ຄັນເຈົ້າຊິໄປກໍໄດ້. ໄປບໍ່ໄດ້ ຄາລູກນ້ອຍ. ຕ້ອງໃຫ້ພໍ່ເນາະ. ໂດຍ. ຖ້າຊິໄປ ບໍ່ແມ່ນພໍ່ກໍຜູ້ໃດຜູ້ໜຶ່ງທີ່ວ່າເປັນຜູ້ໃຫຍ່ເນາະ. ໂດຍ. ມັນຍາກຢູ່ເດ້ຊັ້ນເນາະ ພີ່ນ້ອງເນາະ ເພາະວ່ານ້ອງເພິ່ນກະ ໄປ ຄາລູກນ້ອຍ ຜູ້ຊິໄປອັນນັ້ນກໍໄດ້ ຕ້ອງໄປບອກພໍ່ມາແຕ່ບ້ານອື່ນພຸ້ນແຫຼະເນາະ. ໂດຍ. ໄປອັນນັ້ນພີ່ນ້ອງເອີຍ ຈື່ຢູ່ບໍ່ ເພິ່ນມາແຈ້ງອັນຍອດເທົ່ານັ້ນເທົ່ານີ້ເນາະ? ໂດຍ. ທາງລ່າສຸດນີ້ ທາງເບົາລີເພິ່ນມາແຈ້ງເພີ່ມເຕີມອີກເນາະ. ໂດຍ. ຮູ້ແລ້ວ ເພິ່ນບອກຢູ່ບໍ່ວ່າຍອດທັງໝົດທັງມວນເທົ່າໃດ? ເພິ່ນບອກຢູ່. ອັນຈື່ຢູ່ບໍ່? ເລົ່າມາເບິ່ງຢູ່. ກະບໍ່ຄ່ອຍຈື່ປານໃດ. ເບົາລີເພິ່ນມາແຈ້ງຈັກເທື່ອແລ້ວ? ເພິ່ນມາແຈ້ງສອງເທື່ອແລ້ວ. ເທື່ອທຳອິດເທົ່າໃດ? ເທື່ອທຳອິດນີ້ຈື່ບໍ່ໄດ້. 20 ລ້ານບໍ່ ແມ່ນບໍ່? ເພິ່ນວ່າເປັນເງິນບາດ ກະເພິ່ນວ່າປະມານ 30,000 ປາຍ. ໂດຍ ປະມານ 30,000 ປາຍແລ້ວເນາະ. ໂດຍ. ກັບບ່າວບຸນສາລະວັນເພິ່ນກະມີເນາະ. ໂດຍ. ແລ້ວກະທາງບ່າວຕຽງເພິ່ນກະມີເນາະ. ໂດຍ. ພີ່ນ້ອງເອີຍ ກະຄືຊິໄດ້ຮັກສານ້ອງເຈົ້າຢູ່ດອກເນາະ ໂດຍ ບາດນີ້ເນາະ ກະບໍ່ຕ້ອງຄິດຫຍັງຫຼາຍເດີນ້ອງເດີ. ໂດຍ. ເນາະ ມີແຕ່ສູ້ໆ ຄິດຊະວ່າບຸນນ້ອງເຈົ້າກຳລັງຊິມີການຜູ້ຊ່ວຍບາດນີ້ ພີ່ນ້ອງເອີຍ. ໂດຍ. ເນາະ ດີໃຈນຳທີ່ຊິໄດ້ອັນຫາຍໄດ້ເຊົາ ພີ່ນ້ອງເອີຍ ມີແຕ່ພາວະນາບໍ່ໃຫ້ເປັນແນວແຊກຊ້ອນເນາະ. ໂດຍ. ບໍ່ໃຫ້ເປັນເນື້ອຮ້າຍຫັ້ນນະ ພີ່ນ້ອງເອີຍ. ຖ້າເຮົາໄປກວດໄປພົບໄປສ່ອງເບິ່ງແລ້ວກະຕັດຫຍັງອອກແລ້ວກະຈັ່ງໃຫ້ເຊົາເລີຍຊະເນາະ. ໂດຍ. ບໍ່ໃຫ້ມີເນື້ອຮ້າຍ ຫຼືວ່າເປັນສິ່ງສ່ຽງ ເປັນມະລົງມະເຮັງເນາະ. ໂດຍ. ຖ້າກ່ຽວກັບເປັນມະເຮັງນີ້ມັນຍາກເດ້ ພີ່ນ້ອງເອີຍ ປິ່ນປົວຈະເຊົາເນາະ ເປັນໂລກທີ່ແບບວ່າມະນຸດເນາະ ແຕ່ລະຄົນເຮົານີ້ຢ້ານ. ໂດຍ. ເນາະ ຄຳຂຶ້ນຊື່ມະເຮັງນີ້ ໂອ້ ມັນບໍ່ມີຢາຮັກສານະ ມີແຕ່ແນວບັນເທົາເນາະ ໃຫ້ຍືດໄປຊື່ໆເນາະ ໃຫ້ຮັກສາແບບຂາຍຂາດເລີຍນີ້ ຍາກອີ່ຫຼີໂຕນີ້ເນາະ. ພາກັນກິນເຂົ້າແລ້ວມື້ນີ້? ໂດຍ ກິນແລ້ວ. ອ້າຍ ຊະພີ່ນ້ອງເອີຍເນາະ ມີແຕ່ກະກຽມຖ້າເດີຊະນ້ອງເດີ. ໂດຍ. ຫາຄູ່ຫາຄົນໄວ້. ໂດຍ. ສົມມຸດວ່າເຈົ້າຊິບອກພໍ່ເຈົ້າ ກໍຕ້ອງບອກພໍ່ເຈົ້າເນີນໆ ໂດຍ ເນາະ ໃຫ້ພໍ່ເອີຍ ໃຫ້ກຽມເນາະ. ໂດຍ. ໃຫ້ອັນເພິ່ນຊິໄປນຳນ້ອງ ກໍໃຫ້ກະກຽມ ຈັກຊິແມ່ນມື້ໃດເດີ. ໂດຍ. ຍັງບໍ່ທັນແຈ້ງ ແຕ່ວ່າໃຫ້ຕຽມ ອັນວ່າຄົນທີ່ຈະໄປນຳໃຫ້ໄດ້ກ່ອນ. ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍ. ເອົາ ມື້ນີ້ອ້າຍກະມາບໍ່ໄດ້ມີຍອດສົມທົບໃດໆ ແຕ່ວ່າມາເອົາຂະໜົມມາໃຫ້ນ້ອງ. ໂດຍ. ອັນນັ້ນເພິ່ນ ຂອບໃຈເດີ. ເອົາໄວ້ສູ່ກັນກິນເດີນ້ອງເດີ. ໂດຍ. ເນາະ ໂອ້ຍ ພີ່ນ້ອງເອີຍເນາະ ເຮືອນລາວກະເຮືອນກົກເຮືອນເຄົ້າເນາະ. ໂດຍ. ແມ່ເຈົ້າກໍເສຍຢູ່ໃນນີ້ບໍ່? ໂດຍ ເສຍເຮືອນຫຼັງນີ້. ໂອ້ ພີ່ນ້ອງເອີຍ ເຕີບຢູ່ ຫຼັງບັກໃຫຍ່ ມັນກະວັງເວງ ມັນບໍ່ມີນອກບໍ່ມີໃນເນາະ. ໂດຍ. ມີແບບຫຸ້ມແບບນີ້ເບິດເລີຍນີ້ພີ່ນ້ອງ. ໃກ້ຖະໜົນຢູ່ເນາະ. ໂດຍ. ອັນນີ້ກະເປັນເດີ່ນ ເດີ່ນນີ້ອັນຂອງຊຸມເຈົ້າເບິດເລີຍບໍ່ ຫຼືວ່າອັນນັ້ນ ມັນມີຫຼາຍຄົນບໍ່? ມີຫຼາຍຄົນ ແຕ່ພໍ່ເຖົ້າວ່າເພິ່ນປັນໃຫ້ແຕ່ແມ່ນະ ຕະຂາຕົ້ນກຸງ ແລ້ວກໍຫາຕົ້ນຂາມມານີ້. ເອົາ ພີ່ນ້ອງເອີຍເນາະ ກໍຖືວ່າພື້ນຖານນ້ອງເພິ່ນກໍຖືວ່າພໍຢູ່ພໍກິນຢູ່ເນາະ. ໂດຍ. ໄຮ່ນາຕາກ້າກໍມີ ແຕ່ວ່າທີ່ເຮົາມາສຸມດ້ວຍຊ່ວຍກັນນີ້ຄືນ້ອງເພິ່ນເນາະ. ໂດຍ. ນ້ອງຂອງນ້ອງລອຍນີ້. ໂດຍ. ນ້ອງລີນີ້ ພີ່ນ້ອງເອີຍ ລາວເປັນເນື້ອໃນຂາ ແຕ່ແລກໆເລີຍນີ້ລາວເປັນແບບໃດນ້ອງ? ມັນເລີ່ມເລີຍ ແລກໆກະສ່ຳໂປ້ມື ບັດພໍເພິ່ນໃຫຍ່ຂຶ້ນນຳແລ້ວມັນກະໃຫຍ່ຂຶ້ນ. ໂອ້ ມັນເປັນຕຸ່ມສ່ຳໂປ້ມືນີ້ແຕ່ທຳອິດຫັ້ນນະ? ໂດຍ. ໂອ້ ຖ້າອັນແຕ່ແລກໆ ພວກເຮົາໄປຮັກສາເນາະ ເຮົາ ໂດຍ ຕັດ ເຮົາຜ່າອອກ ຈັ່ງວ່າເຊົາ ພີ່ນ້ອງເອີຍ. ໂດຍ. ອັນນີ້ມັນເທົ່າໃດປີແລ້ວ? ເພິ່ນປະມານຈັກປີລາວເປັນ? ເພິ່ນຍັງນ້ອຍແຮງ ປະມານເພິ່ນຮຽນຄານ ຈື່ບໍ່ໄດ້. ແລ້ວກໍມີຕຸ່ມນັ້ນເລີຍ? ໂດຍ. ໂອ້ ອີຫຼ້າເນາະ ພີ່ນ້ອງ ຖືມາແຕ່ນ້ອຍອີ່ຫຼີຊະນີ້ເນາະ. ໂດຍ. ຊິເປັນກຳຂອງລາວ ແຕ່ວ່າ ເອົາ ພີ່ນ້ອງເອີຍເນາະ ຂໍໃຫ້ຊົດຊ່ວຍນ້ອງເພິ່ນໄດ້ແລ້ວກັນເນາະ ຂໍໃຫ້ອັນ ໂດຍ ມີການຮັກສາ ແລ້ວກໍໃຫ້ຫາຍໃຫ້ເຊົາເນາະ. ໃຫ້ວິດໃຫ້ພົ້ນຈາກໂລກທີ່ວ່າເຈັບປວດແບບນີ້ ພີ່ນ້ອງເອີຍເນາະ. ນັບມື້ຍິ່ງຊິກິນໄປຫຼາຍແລ້ວ ວ່າຊັ້ນຊະ. ໂດຍ. ເອົ້າ ລະບ່າວຊິບໍ່ຖາມຫຍັງຫຼາຍ ມື້ນີ້ລະບ່າວຊິໄປເຊໂປນເນາະ ຊິເດີນທາງຂຶ້ນເໜືອ ແລ້ວກໍແວະມາຫານ້ອງເພິ່ນ ວ່າເພິ່ນບໍ່ຢູ່ຊ້ຳ ມື້ນີ້ກໍບໍ່ເປັນຫຍັງເນາະ. ໂດຍ. ມີແຕ່ເຈົ້ານີ້ແຫຼະເບິ່ງແຍງນ້ອງເດີ ນ້ອງເດີ. ໂດຍ. ເບິ່ງກັນນັ້ນແຫຼະ ພີ່ນ້ອງ ເປັນພໍ່ເປັນແມ່. ເຮືອນຫຼັງນີ້ກໍຖືວ່າເຈົ້າບໍ່ເປັນຜູ້ຢູ່? ໂດຍ. ເອື້ອຍເຈົ້າ ອ້າຍເຈົ້າມີບໍ່? ມີແຕ່ເອື້ອຍ ບໍ່ມີອ້າຍ. ໄດ້ລູກໄດ້ຜົວເບິດແລ້ວ? ເອື້ອຍກໍຍັງບໍ່ທັນໄດ້ ຜູ້ເປັນໃບ້. ອໍ ອັນຜູ້ເປັນໃບ້ ອັນນັ່ງນຳຫັ້ນນະ? ໂດຍ. ມີຜູ້ນັ້ນບໍ່ ເອື້ອຍເຈົ້າ? ໂດຍ. ແລ້ວກໍມີອີກບໍ່? ບໍ່ມີ ເພິ່ນແລະເອື້ອຍກົກເລີຍ. ມີສາມຄົນເຈົ້ານີ້? ມີຫ້າຄົນ. ເອົ້າ. ຫ້າຄົນ ຊາຍຜູ້ໜຶ່ງກໍໄປຢູ່ເຮືອນນ້ອງປາ ຫັດໄປຢູ່ນຳຍ່າ. ຜູ້ທິດນ້ອງກໍເພິ່ນກໍໄດ້ໄປປ່າກາເຟ. ເພິ່ນປະມານ 12 13 ປີນີ້ແຫຼະ. ແຕ່ວ່າເຈົ້ານີ້ເປັນຜູ້ທີສອງເນາະ? ໂດຍ. ຜູ້ເປັນໃບ້ນີ້ຜູ້ທີໜຶ່ງ. ໂດຍ. ຈາກນັ້ນມີແຕ່ນ້ອຍໆໄປເລີຍບາດນີ້ເນາະ? ໂດຍ. ຖືວ່າເຈົ້ານີ້ແຫຼະຊະຊິເປັນຫຼັກເປັນແຫຼ່ງຢູ່ໃນນີ້ເດີນ້ອງເດີ ໂດຍ ເນາະ. ເອົ້າ ສູ້ໆເນາະ ໂດຍ ຢ່າຄິດຫຍັງຫຼາຍພີ່ນ້ອງເອີຍເນາະ. ມີແຕ່ລໍມື້ວັນທີ່ຈະໄປ ໂດຍ ປິ່ນໄປປົວນ້ອງເພິ່ນເນາະ. ເອົ້າ ມື້ນີ້ທາງອ້າຍຂໍຕົວກ່ອນນ້ອງເດີ. ໂດຍ ສະບາຍດີ. ສະບາຍດີເນາະ. ປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ນ້ອງລອຍນ້ຳເພິ່ນນີ້ເດີພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກໍນີ້ເດ້. ໂອ້ຍ ອັນນີ້ຊິແມ່ນຊານໝ່ອງລ້າງຖ້ວຍບໍ່ນີ້? ໂດຍ. ໂອ້ ໂອ້ ໂຕ ແມ່ເສຍ ພໍ່ເອົາເມຍໃໝ່ ພີ່ນ້ອງເອີຍ ກະສະພາບເຮືອນຊານຂອງເພິ່ນກະ ເອົ້າ ພີ່ນ້ອງເອີຍເນາະ ເຮັດຈັ່ງໃດ ໄດ້ຈັ່ງວ່າກັນນຳຫຼັງໂຕນີ້ເນາະ ອັນໝ່ອງຊົນໝ່ອງເຊົາ. ໄປຊັ້ນເນາະ ພາກັນເດີນທາງກ່ອນບາດນີ້ພີ່ນ້ອງ ທາງບ່າວຈັນເນາະ ເຂົ້າມາຢ້ຽມມາຢາມນ້ອງເພິ່ນ ພໍສ່ຳນີ້ກ່ອນນີ້ເນາະ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ຂອບພະຄຸນເດີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຜູ້ໃດຢາກຊົດຢາກຊ່ວຍສົມທົບເນາະ ຜູ້ລະ 5 ຜູ້ລະ 10 ກັບການປິ່ນປົວນ້ອງລີ ກະຍິນດີເດີພີ່ນ້ອງເດີເນາະ. ທາງບ່າວຈັນຍິນດີເປັນສະພານບຸນໃຫ້ເນາະ. ກະຊິໄດ້ພາກັນເດີນບຸກສາຍຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຢູ່ຝັ່ງໄທເນາະ. ກະເອົາຕິດຕາມເບິ່ງຊົມນຳກັນອີກແລ້ວກັນພີ່ນ້ອງເນາະ. ມື້ນີ້ທາງບ່າວຈັນຂໍຕົວລາກ່ອນເນາະ. ສະບາຍດີ ສະຫວັດດີເດີ.